ປ້າ ເທີບໍ່ຢາກຫຼຽວເບິ່ງພີ່ນ້ອງ. ແມ່ນລະລູກ. ໂທ້ ໂຫ ມີອ້າຍ ສຳເລັດເກີດຂຶ້ນ. ບໍ່ຄູນບໍ່ຢາກໄດ້ ບໍ່ພໍໃຈກັບເງິນຄ່າດອງ. ໂທ້ ປ້າ ແມ່ນແນວໃດຍັງບໍ່ເອົາ ພໍ່ປັນໃຫ້ແລ້ວໃດ. ເຮົາວ່າຢາກໄດ້ຊຸດກຸຍູກໍເອົາໂລດ ເປັນຫຍັງລະ? ປ້າ ເອົາແມ່. ໂອ້ ສອດເດັດ ທັງອົກຫັກ ທັງອົກຫັກ ທັງບໍ່ພໍໃຈຄ່າດອງ. ໂອ້ຍ ອັນນີ້ເງິນຄ່າດອງເດ້ຕິກ. ມ່ວນບໍ່ມື້ວານນີ້? ມ່ວນເຕັ້ນເນາະ. ປີໜ້າແຕ່ງກັບອ້າຍນູນເນາະ ອ້າຍຊິແຕ່ງໃຫ້ເຕີມເດີ. ອ້າວ ຊອກຜູ້ລາວ. ກໍບໍ່ມີເງິນ. ຮະ? ແຍ່ຕົກຢູ່ພຸ້ນ. ແທ້ເດ້ ໂລກກິນແຕ່ເຫຼົ້າ. ພໍ່ ອັນເອີ້ນອີ່ແມ່ແມ ເຮົາມາເອົາຄ່າດອງ. ລູກຊິປັນຄ່າດອງ. ນີ້ແຫຼະ ພໍ່ນ້ອງຈັບໄວ້ ເປັນເງິນຄ່າດອງ 999,000 ກີບເນາະ. ໃຫ້ພວກນ້ອງກຽມແບ່ງໃຫ້ເພິ່ນ ຈັກໜ້ອຍອາດຊິເອີ້ນເນາະ. ໂອ້ ມື້ນີ້ເນາະ ພວກລູກພວກຫຼານເນາະ ທີ່ວ່າເຂົາເຄີຍໃໝ່ ຖືວ່າມາເປັນເຄີຍເປັນລູກເຄີຍຢູ່ບ້ານຢູ່ເມືອງ ບ້ານພະຕົງເລື່ອງນີ້ ມື້ນີ້ກໍໄດ້ມີເງິນມາມອບເງິນຄ່າດອງ ມອບຄ່ານ້ຳຕູ້ນ້ຳນົມເນາະ ໃຫ້ທັງພໍ່ທັງແມ່. ໂອ້ ຂໍໃຫ້ພໍ່ໃຫ້ແມ່ໄປໃຊ້ໄປຈ່າຍເດີ. ຕໍ່ໄປກໍບໍ່ໃຫ້ທວງຖາມວ່າບໍ່ໄດ້ເງິນຄ່າດອງນຳລູກນຳເຕົ້າ. ມື້ນີ້ລູກເຕົ້າທັງສອງເນາະ ໄດ້ມາມອບກັບຕີນກັບມືແລ້ວເດີ. ເອົາເລີຍບາດນີ້. ປັນກັນບາດນີ້ ປັນເລີຍ ຊິປັນແນວໃດກໍປັນເນາະ. ພີ່ນ້ອງ ບໍ່ຮອດຕິ. ໂອ້ ບໍ່ອຽວແລ້ວກໍພໍ. ເຈົ້າບໍ່ຮູ້ນີ້ ບໍ່ຊື້ມັນດີມັນລອຍບໍ່ໄດ້ກໍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີພາບບັນຍາກາດໃນຍາມເຊົ້າມື້ຕໍ່ມາພີ່ນ້ອງ ຫຼັງຈາກເສັດພິທີແຕ່ງງານເນາະ. ໂທ້ ພີ່ນ້ອງເອີຍ ມ່ວນຫຼາຍເນາະ. ແລ້ວກໍຈະເປັນການທີ່ປັນຄ່າສິນສອດເນາະ ດັ່ງທີ່ທຸກຄົນໄດ້ເຫັນຄລິບເນາະ ເພາະວ່າເຂົາເຈົ້າຕ້ອງການຄ່າສິນສອດເນາະ ພີ່ນ້ອງເອີຍ. ອັນນີ້ເງິນຄ່າດອງເດ້ຕິກ. ມ່ວນບໍ່ມື້ວານນີ້? ມ່ວນເຕັ້ນເນາະ. ປີໜ້າແຕ່ງກັບອ້າຍນູນເນາະ ອ້າຍຊິແຕ່ງໃຫ້ເຕີມເດີ. ອ້າວ ຊອກຜູ້ລາວ. ໂອ້ ອ້າຍຄູນພີ່ນ້ອງເອີຍ. ອ້າຍຄູນກໍອົກຫັກ ບໍ່ມາຮ່ວມງານເລີຍພີ່ນ້ອງມື້ວານນີ້. ພີ່ນ້ອງເອີຍ ອົກຫັກກັນເປັນແຖວເລີຍ. ນະ ພີ່ນ້ອງ ມາເບິ່ງທາງເທິງພີ່ເນາະ. ໂອ້ ພີ່ນ້ອງພຸ້ນ ຊິໄດ້ອະນາໄມກັນຢ່າງໜັກເນາະ. ນີ້ເຕັນເພິ່ນກໍເອົາເມືອໝົດແລ້ວ. ເບຍໝົດຢູ່ 40 ລັງພີ່ນ້ອງເອີຍ. ທຳອິດເອົາມາ 20 ເນາະ ຫຼືວ່າ 20 ລັງ ແຕ່ກໍບໍ່ພໍພີ່ນ້ອງເນາະ. ແລ້ວກໍມາເອົາມາຕື່ມພີ່ນ້ອງ 20 ລັງ ເປັນ 40 ລັງ. ຕົກມູນຄ່າຢູ່ 9 ລ້ານປາຍກີບ ສະເພາະຄ່າເບຍພີ່ນ້ອງເອີຍ. ສ່ວນຄລິບການທີ່ວ່າບໍລິຫານນັ້ນ ແລ້ວກໍມີທ່ານໃດນັ້ນ ບ່າວບຸນນຳຈະເຮັດຄລິບຕໍ່ໄປເນາະ. ຄລິບນີ້ເຮົາກໍຈະມາໃຫ້ຄ່າດອງກ່ອນພີ່ນ້ອງເອີຍ. ນີ້ ອັນນີ້ກໍຊິໄດ້ ເພາະເຂົາເຈົ້າ ກໍບໍ່ມີເງິນ. ຮະ? ແຍ່ຕົກຢູ່ພຸ້ນ. ແທ້ເດ້ ໂລກກິນແຕ່ເຫຼົ້າ. ພໍ່ ອັນເອີ້ນອີ່ແມ່ແມ ເຮົາມາເອົາຄ່າດອງ. ລູກຊິປັນຄ່າດອງ. ຂໍກິນກາເຟກ່ອນ. ຂໍກິນກາເຟກ່ອນ. ເອົາຊັ້ນນະ. ໝໍ ຈັກ ລອງໄປຖາມດູ. ອັນນີ້ນີ້ ໂອ້ ອີ່ບຸນຫຼອດໃຫ້ດູເນາະ. ໂອ້ ອີ່ບຸນຫຼອດນີ້. ວ້າ ໂດຍ. ໂອ້ ແມ່ທາມີກໍມ່ວນເຍີດ ເຍີດ ເຍີດເດ້ມື້ວານນີ້ນະ. ປໍ ມະເຂືອເປັນທອງຄຳໝົດແລ້ວພີ່ນ້ອງເອີຍ ພຸ້ນເນາະ. ພຸ້ນ ເອົາແກ່ນມັນໄວ້ລູກ. ລູກບໍ່ໃຫ້ດອກ. ຊິໄດ້ ອັນນີ້ເປັນເງິນຄ່າດອງ. ເງິນຄ່າດອງ ຂອງເອລີ. ບໍ່ໃຫ້ລູກ ບໍ່ໃຫ້ລູກ. ເອົ້າ ອີ່ແມ່ເດ້ ຢູ່ນີ້ແນ່. ເອົ້າ ໝາກເຜັດຍັງສີແດງນັ້ນນະ. ແນ່ ຕຶບຈັກໜ້ອຍແລ້ວລູກຊິປັດເງິນຄ່າດອງໃຫ້ເດີ. ແລ້ວພາກັນໄປເອົາຢູ່ພາຂວັນຫັ້ນເນາະ. ໄປເອົາຢູ່ ໄປເອົາຢູ່ຫັ້ນ ພີ່ນ້ອງເອີຍ. ເພາະວ່າຕອນນີ້ພໍ່ເຖົ້າ ອັນ ພໍ່ຄິງຍັງກິນກາເຟກ່ອນ. ດຽວມື້ໜຶ່ງຈະໄດ້ປັນກັນພີ່ນ້ອງເອີຍເນາະ. ປັນກັນແລ້ວ ເພາະວ່າ ມື້ວານນີ້ທາງພໍ່ຄິງກໍບອກວ່າໃຫ້ປັນເງິນໃຫ້ບ່າວຄຳນ້ອຍ ປັນເງິນໃຫ້ຜົວເກົ່າ ແລ້ວກໍປັນເງິນໃຫ້ທາງບັກຄູນ ວ່າຊັ້ນເພິ່ນວ່າ. ບ່າວບຸນນຳຊິໃຫ້ເຂົາ ແລ້ວເຂົາຊິປັນກັນແນວໃດກໍຢ່າເນາະ. ໂອ້ ບ່າວຄຳນ້ອຍຊິເອົາໄປຊື້ຫຍັງໄດ້ເງິນນະ? ກໍຊື້ເອົາມອງ ຊື້ເອົາມອງ. ພີ່ນ້ອງເອີຍ ນີ້ແຫຼະ ເຕັງອັນ ກໍຢ່າແຫຼະພີ່ນ້ອງເອີຍ ບໍ່ຊ້ຳເຕີມກັນເນາະ. ນີ້ແຫຼະເດີ ມາແລ້ວກໍໄປຊື້ມອງເນາະ. ບ້ານນີ້ມີມອງບໍ່ມີຕິ? ຈັກ ອ້າຍບໍ່ຮູ້ ຈັກຢູ່ໃສມີ. ເອົາເງິນຫັ້ນລະໄປຊື້ເດີ. ຖາມຊື້ເບິ່ງ ຢູ່ນາກອງມີກໍ? ບ້ານນາກອງນີ້ ມີ ເຂດນັ້ນ ໄປຊອກຖາມເບິ່ງເອົາ. ສູ້ໆ ແນ່ ມັນມາເບິ່ງແມ່ໄດ໋ ແມ່ເຖົ້າແລ້ວ. ແມ່ຈ່ອຍແລ້ວເດີ. ມັນມາຢູ່ນຳແມ່ ມາເຮັດວຽກນຳແມ່ເດ້. ແລ້ວກໍບໍ່ຕ້ອງກິນເຫຼົ້າ ບໍ່ຕ້ອງສູບຢາຫຼາຍ. ສູບຢາຫຼາຍນີ້ ໂອ້ຍ ຫຼາຍແຫຼະ. ອ້າຍກໍເປັນຫ່ວງ ອ້າຍເປັນຫ່ວງຫົວອົກຂອງນ້ອງ ແຕ່ກໍຄືວ່າແຫຼະນ້ອງເອີຍ ທຸກຄົນຕ້ອງມີການພັດທະນານ້ອງ. ຊຶ່ງນີ້ແຫຼະຊີວິດຄູ່ ໃນເມື່ອທີ່ຢູ່ນຳກັນບໍ່ໄດ້ເນາະ ກໍຈຳເປັນພີ່ນ້ອງເອີຍ ກໍໜ້າເປັນຫ່ວງຢູ່ ເປັນຫ່ວງຫຼາຍເນາະ. ແຕ່ກໍບໍ່ເປັນຫຍັງເນາະ. ຍັງ ເພາະວ່າຕ້ອງມີການພັດທະນາພີ່ນ້ອງເອີຍເນາະ. ຖ້າສາວລີບໍ່ແຕ່ງງານ ບໍ່ເອົາຜົວ ກໍຄົງຈະບໍ່ມີຜູ້ທີ່ມາຊ່ວຍບ່າວບຸນນຳ. ບ້ານເຜົ່າຕົງເລື່ອງມັນໃຜຈະຊ່ວຍພັດທະນາ. ຄັນວ່າເຂົາເປັນເຂົາແທ້ ບ່າວບຸນນຳກໍບໍ່ອະນຸຍາດ ບໍ່ໃຫ້ເຂົາເຈົ້າແຕ່ງງານກັບເຜົ່າອື່ນດອກເນາະ. ແຕ່ວ່າເຂົາບໍ່ເປັນເຂົາເອງເນາະ. ຄັນບໍ່ເປັນໝົດກໍບໍ່ວ່າພີ່ນ້ອງເອີຍເນາະ ກໍຈະບໍ່ລົບກວນວິຖີຊີວິດຂອງເຂົາ. ແຕ່ອັນນີ້ມັນມີຄົນຢູ່ໃນເຜົ່າຢາກພັດທະນາ ນັ້ນກໍຄືສາວລີເນາະພີ່ນ້ອງ. ສະນັ້ນບ່າວບຸນນຳຕ້ອງສົ່ງເສີມພີ່ນ້ອງເອີຍເນາະ ສົ່ງເສີມໃຫ້ມີການພັດທະນາ ໃຫ້ມີການທີ່ວ່າຂະຫຍາຍຕົວຂຶ້ນເລື້ອຍໆເນາະ. ນີ້ ບໍ່ພັດທະນາມັນກໍຊິໝົດໄປ ຈະສູນພັນໄປ. ອັນນີ້ກໍເຄີຍໃໝ່ ສະບາຍດີນ້ອງເອີຍ. ສະບາຍດີ. ໂອ້ ນີ້ ອັນນີ້ລະ ພໍ່ນ້ອງຈັບໄວ້ ເປັນເງິນຄ່າດອງ 999,000 ກີບເນາະ. ໃຫ້ພວກນ້ອງກຽມແບ່ງໃຫ້ເພິ່ນ ຈັກໜ້ອຍອາດຈະເອີ້ນເນາະ ເພາະວ່າຕອນນີ້ຖ້າພໍ່ຄິງຍັງກຳລັງຕົ້ມກາເຟ. ກຽມໄວ້ ບັດນີ້ເຮົາໄປປັນເຂົາ. ແລ້ວອັນເຮັດຈັ່ງໃດລີ ນ້ອງໆກໍຊິແບ່ງໄວ້ໄດ້ບໍ່ ໄວ້ໃຊ້ໄດ້ບໍ່ເງິນນະ? ໄດ້. ຊັ້ນພວກນ້ອງກໍຄິດວ່າ ນ້ອງຄິດເບິ່ງ ຊິແບ່ງໄວ້ສ່ຳໃດ ກໍພວກນ້ອງກໍຄິດເບິ່ງເນາະ ເພາະເຂົາກໍບໍ່ຮູ້ເປັນຈຳນວນເງິນເທົ່າໃດດອກ. ທາງອ້າຍທາງບ່າວສຸກກໍຢູ່ນີ້ເນາະ. ນີ້ ສະບາຍດີອ້າຍ. ເພິ່ນກໍມາຮ່ວມຍິນດີນຳພີ່ນ້ອງເອີຍເນາະ. ບ່າວສຸກກໍອົກຫັກ ປາດ ພີ່ນ້ອງ ຕັກງັກຕັກງ່າຍເລີຍພີ່ນ້ອງເອີຍ. ມື້ວານນີ້ເດີ ອ້າຍຈຽງຄຳ ມື້ວານນີ້ອົກຫັກໄດ້ມີ ມາມື້ວານນີ້ບ່າວສຸກ ຈັກຄົນວ່າອົກຫັກມື້ວານນີ້? ບ່າວສຸກ ບ່າວຄຳນ້ອຍ ແລ້ວກໍທາງອີຫຍັງ ບ່າວຄູນ. ໂອ້ ບ່າວຄູນໜັກພີ່ນ້ອງ ບໍ່ມາຮ່ວມງານເລີຍ ບ່າວຄູນ. ອົກຫັກອີກ. ໂອ້ ອົກຫັກເດ້ ໄປວອມເຂົາຢູ່ນອກບໍ່ໄປ ອົກຫັກ. ໂອ້ ວ່າ ແລ້ວກໍຫຼາຍຄົນອົກຫັກ ພີ່ນ້ອງເອີຍ. ແລ້ວກໍເພິ່ນວ່າມີຮອດນາຍບ້ານອົກຫັກ. ອໍ ແມ່ນພີ່ນ້ອງເອີຍ. ອັນນີ້ກໍຖືວ່າເວົ້າຫຍອກກັນໄປພີ່ນ້ອງເນາະ. ແຕ່ ບໍ່ຕຽງວ່າ ບໍ່ແມ່ນເພາະແຕ່ໃນຂອບເຂດນີ້ໄດ໋ອົກຫັກໄດ໋. ແມ່ນ. ຜູ້ບ່າວທົ່ວປະເທດລາວ. ແມ່ນແຫຼະ. ເຫັນຄອມເມັນອັນນ່າ ທາງຊ່ອງ BN ຢູ່ອັນ ຢູ່ເຟສບຸກ ໂດຍ ວ່າ ໂອ້ຍ ບ່າວໄຊຍະອົກຫັກເບິດແຂວງເລີຍວ່າຊັ້ນ. ສາວລີເອົາຜົວແລ້ວວ່ານີ້. ນີ້ ໂອ້ ບ່າວຄຳນ້ອຍ ດຽວຊິພາໄປຫາເມຍໃໝ່. ຈັກ ກໍບໍ່ຮູ້. ຂ້ອຍນີ້ນະຊິພາໄປ. ເອົາບໍ່? ໄປບໍ່? ອ້າຍຊິພາໄປ ຕຶກໆ ເອົາ ຕຶກໆເນາະ. ເອົາ ແລ້ວກໍບອກວ່າຢ່າສູ່ກິນເຫຼົ້າຫຼາຍ. ໄດ້. ໂອ້ ຄັນໄດ້ເມຍແລ້ວບໍ່ໄດ້ກິນເຫຼົ້າແລ້ວ. ໂອ້ ບໍ່ໄດ້ກິນເຫຼົ້າ. ຄ້ຽວໝ້ຽງໄດ້ຢູ່. ເບິ່ງຊຸດອັນມາດີດໄຟນະ ກຸບໆເລີຍມື້ວານນີ້. ເຮົາຖ້າຜູ້ດຽວ ຖ້າພໍ່ເຖົ້າອັນຕົ້ມກາເຟໄວ້ໜຶ່ງກ່ອນ. ພວກລູກບໍ່ຕ້ອງໄປເລາະຫຼາຍເດີ. ນີ້ຖ້າ ອັນນີ້ເປັນເງິນຈຳນວນ 900,000 ນັບດູນ້ອງເບິ່ງ ລອງນັບດູຄົບບໍ່? 990,000 ເນາະ. ພໍຢູ່ລໍຖ້າກາເຟພີ່ນ້ອງເອີຍ ນັບເບິ່ງດູ. ນີ້ເງິນຄ່າດອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າ ອັນນັ້ນເດ້ເທົ່າໃດ? 90 ບໍ່? ຫ້າ ຫົກ ຫ້າ ຫົກ ເຈັດ ແປດ ເກົ້າ ແປດ ເກົ້າ 99,000 ອັນນີ້ 9,000 ບໍ່? ແມ່ນບໍ່? ໜຶ່ງ ສອງ ສາມ ສາມແລ້ວ ສີ່ ຫ້າ ຫົກ ເຈັດ ແປດ ເກົ້າ ແມ່ນ ແມ່ນບໍ່? 999,000 ແມ່ນບໍ່? ແມ່ນແລ້ວເນາະ 999,000 ກີບເນາະ. ແມ່ນໆ ເຈົ້າ ຖືວ່າເກົ້າຄ້ຳເກົ້າຄູນເລີຍພີ່ນ້ອງເອີຍ. ໂອ້ ແມ່ນຫຍັງ? ຢາ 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 ອາຢາ ອາຢາ ຢາ ອາຢາ ຢາ. ໂອ້ຍ ຊິຂຶ້ນຕົ້ນໄມ້ແລ້ວ. ໂອ້ຍ ເປັນລິງແລ້ວບັດນີ້. ນະ ເບິ່ງຮອດນະ ໃຫຍ່ ໃຫຍ່ ໃຫຍ່. ຢາ ເບິ່ງນີ້ ຢາ ຢາ ຍັນຂຶ້ນຜູ້ດຽວເອົາ. ໂອ້ຍ ຂຶ້ນ. ຂຶ້ນໄປ ຂຶ້ນໄປ ໄອ້ຍົງ ໄອ້ຍົງ ໄອ້ຍົງເອີຍ. ໂຕອັນ ໄປ ໄປໃສພໍ່ ເປັນຈັ່ງໃດ? ໄປປັດເອົາເງິນບໍ່? ໄປ ມາ ມາບາດນີ້ພີ່ນ້ອງເອີຍເນາະ. ມານ້ອງ ເຮົາໄປອັນນັ້ນຢູ່ພາຂວັນພຸ້ນເລີຍເນາະ. ມາເອີ້ນກັນມາເດີນ້ອງເດີ ນ້ອງຊິກິນກາເຟກ່ອນເດີ. ບໍ່ໄດ້ຮອດລອບລູກເຂີຍ ຊິກິນກາເຟບາດນີ້. ຈະໄດ້ກິນກາເຟກ່ອນ. ດຽວເອົາເນາະ. ໂອ້ ປັນເງິນຄ່າດອງອີກບໍ່ນີ້? ປັນເງິນຄ່າດອງໄວ້. ໂອ້ ໃຈກວ້າງແທ້. ເພາະວ່າມັນກໍ ເຮົາສອນໃຫ້ຮູ້ວ່າຜູ້ໃດໄດ້ນັ້ນນະ ມີຄ່ານ້ຳຕູ້ນ້ຳນົມອີ່ຫຍັງຕ່າງຫັ້ນນະເນາະ. ເອີຍ ໂອ້ ກໍດີ ດີ ດີ ດີ. ອ້າຍເນາະ ອັນກາເຟນີ້ ມື້ກີ້ກໍຄ່າພໍ່ເຖົ້າ ພໍ່ເຖົ້າກິນແລ້ວກໍຄ່າລູກເຂີຍຕໍ່ ຄ່າລູກເຂີຍ. ສັດວ່າແມ່ນລູກເຂີຍພໍ່ເຖົ້າກັນແທ້ໆ. ໄປນັ່ງພຸ້ນ ເອີ້ນແມ່ມານັ່ງຫັ້ນຖ້າເດີ. ຖ້າລູກເຂີຍກິນກາເຟມື້ໜຶ່ງກ່ອນບັດນີ້. ມື້ກີ້ນີ້ຖ້າພໍ່ເຖົ້າ ມື້ກີ້ລູກເຂີຍຄ່າພໍ່ເຖົ້າ. ໄປເລີຍ ໂອ້ ໄປກິນເລີຍບໍ່? ມາ ລີ ນ້ອງກະບ້າໃດ ໄປນຳກັນກໍ. ຈັກໜ້ອຍເພິ່ນມີແຕ່ອັນນ່າ ເອົາຜົວປັນວ່າ. ແມ່ນ ມາ ເຂົ້າມາ. ໄປກໍໄປ ຢາກຫຼິ້ນນຳອ້າຍ ຈີ່ມາແວບໆ ໄອ້ນ້ຳ ຈີ່ມາໃສ່ເຂົາ ຢາກຫຼິ້ນ ອ້າຍບຸນມີພີ່ນ້ອງເອີຍ ແຮງອັນແກ້ມເບັ່ງຂຶ້ນເບັ່ງຂຶ້ນພີ່ນ້ອງ. ເບິ່ງແລ້ວເດ້ ເດ້ ໄອ້ຍົງເດ້ ເພິ່ນ ດີແຕ່ເປັນຄົນບໍ່ມັກຂີ້ຮ້ອງຂີ້ໄຫ້ພີ່ນ້ອງເອີຍ. ມາ ບາດນີ້ ມາປັນກັນຢູ່ພີ້ພີ່ນ້ອງ. ມາປັນຢູ່ພີ້ເລີຍເນາະ. ນີ້ເປັນພາຂວັນພີ່ນ້ອງເອີຍເນາະ. ໂອ້ ສ່ວນເງິນມັດແຂນນັ້ນໄດ້ຢູ່ ບໍ່ໃຫ້ເບິ່ງພີ່ນ້ອງ ເພາະວ່າຢ້ານເຂົາເຈົ້າຈະເຫັນເນາະ. ມີແຕ່ໃຫ້ທາງສອງຜົວເມຍເຂົາເຈົ້າເຫັນເອົາເນາະ. ອັນນີ້ເປັນທີ່ເຂົາໃສ່ອັນຂອງໝອກພອນເມື່ອວານນີ້ພຸ້ນເນາະ. ອໍ ໃສ່ອັນນີ້ເນາະ ພາຂວັນຂອງສອງຄົນພຸ້ນແຫຼະ ໄດ້ຮອດສາມມື້ພຸ້ນແຫຼະພີ່ນ້ອງ ຈຶ່ງຈະໝາງເນາະ. ນີ້ ມາ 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 ມາເດີ ມາເດີ ມາພີ້. ມາພີ່ນ້ອງເອີຍ ຕ້ອງໃຫ້ມັນຖືກຕ້ອງຕາມປະເພນີ. ມາ ພໍ່ນ້ອງ ພໍ່ນ້ອງໄປນັ່ງພຸ້ນ ນັ່ງແປະພາຄວັນພຸ້ນ. ອັນນີ້ເປັນສັກຂີພິຍານນຳກັນ. ນ້ອງນັ່ງຄົນລະເບື້ອງເດີ. ນັ່ງຄົນລະເບື້ອງພຸ້ນ ເບື້ອງພຸ້ນ ເບື້ອງພຸ້ນ. ປັນເງິນຄ່າດອງ. ອ້າວ ຈຸນັ້ນຍັງນັ້ນມາແທ້. ເອີ້ນໄໝ ອັນ ລີ ນ້ອງເອີ້ນ ພໍ່ເອີຍ ມາເດີ ມາເອົາເງິນ. ພໍ່ເອີຍ. ເອົາ ຊັ້ນນັ່ງນີ້ຫາ ດຽວອ້າຍໄປເອີ້ນເດີ. ໄດ້ເງິນຄືວ່າຍາກແທ້ຊ່ວງນີ້ນະ. ບໍ່ໃຫ້ນີ້ກໍສະວ່າທວງຖາມເດ້ພີ່ນ້ອງເອີຍເນາະ. ໄປພໍ່ ໄປ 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 ໄປເອົາເງິນໄປ. ອີ່ພໍ່ຊິໃຫ້ຜູ້ໃດແລ້ວ ເອົາມາໂລດ. ຢາສູບກ່ອນເນີ. ຄຳນ້ອຍກໍຈະໃຫ້ເນີ. ຄຳນ້ອຍນະ ຄຳນ້ອຍວ່າຊິເອົາເງິນນະໄປຊື້ໝອງ. ໂອ້ ໂອ້ ຕົກ ເບິ່ງນ້ອງຂາດ ບໍ່ໄດ້ເບິ່ງນ້ອງຂາດ. ເບິ່ງກໍບໍ່ເປັນຫຍັງແຫຼະ ບໍ່ໃຫ້ອັນນີ້. ໂຫນະ ໄປ ຈຶ່ງໄປໃຫ້ ໄປ ໄປ ພາກັນໄປພຸ້ນ. ຍັງບໍ່ໄດ້ເບິ່ງນ້ອງດີໆ ເບິ່ງດີໆ ໂອ້ ມັນລົມມັນເຈັບ ແຂ້ວຢັນວາກ ບໍ່ ແຂ້ວຢັນວາກ. ໄປ ໄປ ໄປນຳເຂົາໄປ. ໄອ້ຄູນ ໄອ້ຄູນກໍຢາກໄດ້ເນີ. ໄປ ໄປພຸ້ນ ເພື່ອໃຫ້ມັນ ໄປ. ອີຕິກເດ້ ອັນຕິກບໍ່ເອົາເດີນ້ອງ. ຫາພໍ່ແມ່ມາປັນໃຫ້ເອົາເນີ. ໄປນຳບໍ່? ເອົາໃຫ້ແມ່ມາປັນ. ເອີ ໃຫ້ແມ່ມາປັນໄປ. ຈັ່ງໃດ? ແມ່ເຖົ້າມີແທ້ ນັ້ນອ້າຍເປັນຊອກບໍ່ມີໝໍ້ ໝໍ້ກໍຢູ່ພຸ້ນ. ແມ່ເຖົ້າມີແທ້ບໍ່ເອົາພີ່ນ້ອງ ເພາະມັນເປັນແມ່ຍ່າເກົ່າເນາະ. ແຕ່ວ່າບໍ່ເຂົ້າໃຈວ່າ ອັນນີ້ພໍ່ຄິງເດ້ພີ່ນ້ອງເອີຍ ພໍ່ຄິງ. ໂດຍລູກ ອາໂລ ສະບາຍດີນ້ອງ. ໂດຍ ປຸກຢູ່ໃສ? ບໍ່ ບໍ່ມີ ເຮົາເລາະມັນບໍ່ມີ ມັນເຮົາບໍ່ໄດ້ຊື້ ເຮົາບໍ່ໄດ້ຊື້. ໂອ້ ອັນນັ້ນມັນມີນາຍຊ່າງຂອງບ້ານແລ້ວ. ທາງເມືອງເພິ່ນເຊັນມອບເຂົ້າໝົດແລ້ວ ບອກເພິ່ນເດີ. ໝົດແລ້ວ. ໂດຍ ໂດຍ ແມ່ນແຫຼະ ເຂົາເຈົ້າມອບກັນໝົດແລ້ວແຫຼະ. ໂດຍ ໂດຍເນາະ. ນີ້ ບັດນີ້ພີ່ນ້ອງເອີຍເນາະ ອັນທີ່ມອງແທ້ ເຂົ້າໄປເລີຍ ບາດນີ້ມາ ມອງນະ ມອງກໍໄດ້ນະ ບໍ່ແພງດອກ. ມາພໍ່ ເອີ ເຂົ້າມານັ່ງພີ້ ເຂົ້າມານັ່ງໝົດ ມາ ເຂົ້າມານັ່ງໄວ້ ເຂົ້າມານັ່ງຫັ້ນ. ຢ່າ ໂອ້ຍ ຊຸບກະຢ່າປະເໜືອ ໄດ້ເງິນແລ້ວ ແລ້ວຄ່ອຍກິນ. ມາ ນ້ອງ ນ້ອງເຂົ້າໄປເດີ. ຜູ້ໃດຊິເອົາເງິນແລ້ວ ຜູ້ໃດຊິເອົາເງິນແລ້ວເຂົ້າໄປນະ ຄຳນ້ອຍ ໄປ ເຂົ້າໄປ. ເພາະອັນນີ້ພໍ່ຄິງເພິ່ນອັນຢາກໃຫ້ພີ່ນ້ອງເນາະ ບໍ່ແມ່ນວ່າບ່າວບຸນນຳອັນນັ້ນເດ້ ເພາະພໍ່ຄິງເພິ່ນວ່າໃຫ້ພີ່ນ້ອງເນາະ. ໄປແມ່ ຄຳນ້ອຍ ເຂົ້າໄປນະແມ່. ມາພີ່ ມາ ເຂົ້າມາ ເຂົ້າມາ ແມ່. ນີ້ພີ່ນ້ອງເນາະ ເຂົ້າໄປພຸ້ນ ໄປຈັບແປະອີ່ແມ່ພຸ້ນ ແປະອີ່ແມ່ພຸ້ນ ແປະອີ່ແມ່ພຸ້ນເດີ. ເຂົ້າໄປພຸ້ນ ໄປແປະອີ່ແມ່ພຸ້ນ. ອ້າຍ ອ້າຍ ຂໍເປັນມືກອງໃຫ້ນ້ອງ ອັນຖ່າຍພາບຊັ້ນແຫຼະ. ໂດຍ ຢ່າໄປຕົ້ມໜ້ອຍໜຶ່ງ. ໂອ້ໂຫ ແປະອີ່ແມ່ນະ ແປະອີ່ແມ່ ແປະເລີຍ ແປະເລີຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ບໍ່ເປັນຫຍັງລະ ແປະເລີຍ. ກຽມເບິ່ງກອງເດີ ອັນເອົາເປັນພາບເດີ ເອົາ ຕົວນີ້ເລີຍເນາະ. ໂດຍ ໂດຍ ຕົວເທິງເດີ. ຕຶບ ເອົາເບິ່ງກອງ ເອົານົບ ບັງ ນົບ ຢ່າບັງອັນນັ້ນ. ໂອເຄ ໂອເຄ ເອົານົບ ສອງ ໜຶ່ງ ໂອເຄ. ເປັນອັນນີ້ເນາະ ຄືວ່າອັນນີ້ເປັນເງິນຄ່າດອງຂອງລູກເຂີຍເດີ ແລ້ວອັນບອກໄອ້ຄູນຄືກັນ ອັນນີ້ເປັນອ້າຍເນາະ ອັນນີ້ເປັນອ້າຍ ອັນນີ້ເປັນແມ່ ອັນນີ້ເປັນພໍ່ ແລະອັນນີ້ເປັນຜົວເກົ່າ ກໍບໍ່ຮູ້ວ່າເປັນຫຍັງອັນພໍ່ເຖົ້າຈຶ່ງຢາກໃຫ້ປັນໃຫ້ທາງຜົວເກົ່າເນາະ ກະເອົາຕາມທີ່ເຂົາວ່າພີ່ນ້ອງ ເພາະວ່າບ່າວບຸນນຳກໍບໍ່ຮູ້ພີ່ນ້ອງເອີຍ ຖ້າແມ່ນຮີດອ້າຍຕຽງຄຳກໍຈັກຊິໃຫ້ປັນຫຼືບໍ່ໃຫ້ປັນກໍບໍ່ຮູ້ເນາະ. ປັນໃຫ້ຜົວເກົ່າຍອມເດີ ຍອມເລີຍບໍ່? ແຕ່ອັນນີ້ນີ້ເຂົາເຈົ້າວ່າຕ້ອງປັນກັນເນາະ. ອັນ ລີ ລີ ອ້າຍຂໍມອບໃຫ້ນ້ອງນີ້ປັນເລີຍ ນ້ອງຊິປັນໃຫ້ຜູ້ລະເທົ່າໃດ ກະໃຫ້ ແລ້ວກະໃຫ້ອັນທາງ ພວກນ້ອງຊິເອົາໄວ້ໃສ່ຄອບຄົວພວກນ້ອງກໍໃຫ້ ຫຼືວ່າຈະໃຫ້ເຂົາໝົດກໍໃຫ້ ເອົາແຕ່ພວກນ້ອງວ່າ ເອົາ ສອງພວກນ້ອງລົມກັນກ່ອນ ຊິເຮັດແນວໃດ? ເອົາໄວ້ 400,000 ເນາະ. ເອົາໄວ້ 400,000 ເອົາໄວ້ 400,000 ແລ້ວກໍຖືວ່າຍັງເຫຼືອຢູ່ 599,000 ເນາະ ແມ່ນບໍ່? ຊັ້ນນ້ອງກໍແບ່ງໄວ້ຂອງພວກນ້ອງນະ ໃຫ້ພວກນ້ອງໄດ້ແບ່ງກັນເລີຍ ເພິ່ນຊິເອົາໄວ້ພີ່ນ້ອງ ເພາະເອົາໄວ້ເປັນ ອັນນີ້ລະເປັນເດີ ອັນນີ້ຮີດຂອງລາວ ຄັນຜູ້ໃດເອົາລູກເອົາຜົວແລ້ວເນາະ ກໍຖືວ່າເຂົາເຈົ້າມາປັນໃຫ້ພໍ່ໃຫ້ແມ່ເປັນຄ່ານົມຕູ້ນົມນົມໃຫ້ອ້າຍພີ່ໃຫ້ນ້ອງເດີ ນີ້ແຫຼະ ແລ້ວບໍ່ ແນ່ ແລະຢືນຢັນ ບໍ່ຕ້ອງທວງເດ້ ໃຫ້ຄ່າດອງລະເດີ ອັນນີ້ຄ່າດອງອັນລູກເຂີຍລະເດີ ຄ່າດອງ ຄັນມາຖາມຕື່ມນີ້ບໍ່ໄດ້ ບໍ່ແມ່ນແນວໃດ ໝົດສ່ຳນີ້ໃດ ໃຫ້ລະເດີ ອັນນີ້ນີ້ເອົາໄວ້ໃຫ້ລູກເຂີຍລູກບ່າວ ເນາະ ລູກບ່າວ ແລ້ວອັນນີ້ນີ້ ມອບໃຫ້ອີ່ພໍ່ເນາະ 500,000 ແລ້ວພາກັນປັນກັນມື້ນີ້ນະ ມອບໃຫ້ເຂົາເລີຍ ແລ້ວເຂົາໄປປັນກັນເອງ ອັນນີ້ຖືກ ແນ່ ມອບໃຫ້ພໍ່ໄດ້ ເບິ່ງອັນທາງອັນ ຖ້າອີ່ແມ່ໄດ້ມາຈັບນຳເດ້ ອີ່ແມ່ມາຈັບນຳເດ້ ຈັບນຳເນາະ ຈັບແຂນນະ ຈັບກັນເດີ ເອົາ ຈັບຕໍ່ກັນ ຈັບໄວ້ເດີ ໂອ້ ມື້ນີ້ເນາະ ພວກລູກພວກຫຼານເນາະ ຖືວ່າເຂົາເຂີຍໃໝ່ ຖືວ່າມາເປັນເຂີຍເປັນລູກເຂີຍຢູ່ບ້ານຢູ່ເມືອງ ບ້ານຜາຕົງເລື່ອງນີ້ ມື້ນີ້ກໍໄດ້ມີເງິນມາມອບເງິນຄ່າດອງ ມອບຄ່ານ້ຳຕູ້ນ້ຳນົມເນາະ ໃຫ້ທັງພໍ່ທັງແມ່ ໂອ້ ຂໍໃຫ້ພໍ່ໃຫ້ແມ່ໄປໃຊ້ໄປຈ່າຍເດີ ຕໍ່ໄປກໍບໍ່ໃຫ້ທວງຖາມວ່າບໍ່ໄດ້ເງິນຄ່າດອງນຳລູກນຳເຕົ້າ ມື້ນີ້ລູກເຕົ້າທັງສອງເນາະ ໄດ້ມາມອບກັບຕີນກັບມືແລ້ວເດີ ເອົາເລີຍບາດນີ້ ປັນກັນບາດນີ້ ປັນເລີຍ ຊິປັນແນວໃດກໍປັນເນາະ ພີ່ນ້ອງ ມາເບິ່ງເຂົາເຈົ້າປັນກັນ ພີ່ນ້ອງເອີຍ ນີ້ ປັນເລີຍ ເຂົາຊິເຮັດແນວໃດກັນ ພີ່ນ້ອງ ເອົາຕາມຄວາມເຂົາວ່າເດ້ເນາະ ພີ່ນ້ອງເອີຍ ເບິ່ງກ້ອງໃຫ້ພໍ່ເດ້ ບາດນີ້ເບິ່ງເຂົາເຈົ້າປັນກັນ ອີ່ພໍ່ຊິປັນໃຫ້ຜູ້ເດີ ອັນນີ້ໃຫ້ເຂົາເຈົ້າປັນກັນເອງ ລູກຫັ້ນນີ້ ນີ້ ໂອ້ ບໍ່ ອັນນີ້ໃຫ້ຜູ້ໃດ? ໃຫ້ແມ່ເນາະ ອັນນີ້ ຊື່ອາມອງ ບໍ່ຮອດຕີ ໂອ້ ບໍ່ອຽວແລ້ວກໍພໍ ເຈົ້າບໍ່ຮູ້ນີ້ ບໍ່ຊື້ມັນດີມັນລອຍບໍ່ໄດ້ກໍ ໄປນຳລູກນີ້ ເຮົາ ພໍ່ກໍໄປຊື້ເອົາຄຸຍຸຫັ້ນ ຢາກຟັງນະ ນັ້ນມັນ ເຮົາກໍບໍ່ມີ ຂາດໝົດ ເຮົາບໍ່ມີຄຸຍຸຊັບ ມອງກໍບໍ່ໄດ້ຕິ ມອງ ໄດ້ ວ່າຊິບໍ່ໄດ້ຊະນັ້ນໄດ້ ນະ ອັນນີ້ເປັນເງິນຄ່າດອງ ເອົາລະກັບຄືນ ເອົານີ້ ອັນບໍ່ໄດ້ກໍເອົາມາ ວ່າຫຍັງມັນ ນະ ໄປຊື້ເອົາຄຸຍຸທີ່ບໍ່ໄດ້ຕິ ໄປວ່າ ໄປນຳລູກໄດ້ ໄປນຳລູກຫັ້ນໄດ້ ມາຊ່ວຍເລີຍ ພໍ່ໄປເບິ່ງນ້ອງ ໄດ້ ປ້າ ເທີບໍ່ຢາກຫຼຽວເບິ່ງພີ່ນ້ອງ ເອົາແມ່ລະລູກ ໂທ້ ໂຫ ມີອ້າຍ ສະເດັດເກີດຂຶ້ນ ບໍ່ຄູນບໍ່ຢາກໄດ້ ບໍ່ພໍໃຈກັບເງິນຄ່າດອງ ໂທ້ ປ້າ ແມ່ນແນວໃດຍັງບໍ່ເອົາ ພໍ່ປັນໃຫ້ແລ້ວໃດ ຖ້າວ່າຢາກໄດ້ຊື່ຄຸຍຸກໍເອົາໂລດ ເປັນຫຍັງລະ ປ້າ ເອົາແມ່ ໂອ້ ສະເດັດ ທັງອົກຫັກ ທັງອົກຫັກ ທັງບໍ່ພໍໃຈຄ່າດອງ ຫຼືວ່ານ້ອງຢາກໄດ້ບໍ່ແສນໜຶ່ງ ເພິ່ນຮູ້ເດ້ຈຳນວນເງິນ ພໍ່ ເອົາເງິນ ຫຼືວ່າເອົາເບີແສນໃຫ້ລາວຕື່ມໃບໜຶ່ງຊະ ເບີແສນລາວຕື່ມໃບໜຶ່ງ ບວກກັບເບີແສນຫັ້ນ ບວກກັບເມື່ອກີ້ພໍ່ ບວກກັບເມື່ອກີ້ ໄອ້ຄຸນຕື່ມບາດນີ້ ເອົາບໍ່ບາດນີ້ ຂາຍພໍ່ລະຕິບາດນີ້ ວ້າ ນະ ໂອ້ ເມື່ອກີ້ຂາຍບໍ່ພໍເນີ ຍິ້ມແລ້ວວ່າ ໄດ້ຫຼາຍເດ້ນະ ໄດ້ແສນປາຍ ແສນເທົ່າໃດ 150,000 ສະຫຼຸບ 170,000 ໄດ້ຫຼາຍກວ່າໝູ່ແມ່ນບໍ່? ໂອ້ຍ ປ້າ ມີຂາຍເດ້ພີ່ນ້ອງ ອັນນັ້ນກໍຂອງອີ່ພໍ່ເນາະ ເອົາ ອີ່ພອນໄດ້ 200,000 ນີ້ໄດ້ 200,000 ອັນນີ້ໄດ້ຈັກແສນກ່ອນນີ້ນະ? ສອງ ໄດ້ຈັກໃບເບິ່ງ? ໄດ້ສອງໃບ ຖືກແລ້ວ. ອັນນີ້ໄດ້ສອງ ອັນນີ້ໄດ້ສອງ ອັນນີ້ໄດ້ປາຍໜ້ອຍໜຶ່ງ ອັນນີ້ນີ້ກະ ແຕ່ແທ້ຈິງກະດີແຫຼະທີ່ວ່າໄດ້ເດີ. ຄັນແມ່ນອ້າຍຕຽງຄຳນີ້ເຮັດຈັ່ງໃດ? ຄັນສົມມຸດວ່າ ອະນຸຍາດເນາະ ສົມມຸດວ່າເມຍອ້າຍນະເນາະ ສົມມຸດອ້າຍປະແລ້ວບັດນີ້ ເມຍເກົ່າໄປເອົາຜົວໃໝ່ ແລ້ວຜົວໃໝ່ແລ້ວບັດນີ້ເຂົາປັນຄ່າດອງແລ້ວ ພໍ່ເຖົ້າມາປັນໃຫ້ນີ້ເຮັດຈັ່ງໃດ? ໃຫ້ອ້າຍນີ້ ໂອ້ ບໍ່ເອົາແລ້ວ. ແຕ່ອັນນີ້ນີ້ ທີ່ນີ້ທີ່ດຽວເດ້ ທີ່ນີ້ທີ່ດຽວ. ໂອ້ຍ ບໍ່ມານັ່ງຮອດນຳວົງ ມາປັນເອົາເງິນຄ່າດອງອີກ. ໂອ້ ຍາວເລີຍ ໂອ້ ອັນນີ້ດິດ ໄປ ຢູ່ນຳລູກ ຜົວເກົ່ານີ້ສະບາຍເລີຍເດ້ ບໍ່ໄດ້ຄິດຫຍັງເລີຍ ເນາະ ສະບາຍ ສະບາຍພີ່ນ້ອງ. ເອົາ ເຮົາຖາມ ເຂດນີ້ບໍ່ມີ ບໍ່ມີໝອງ. ເຮົາຖາມວ່າ ບໍ່ຮັກບໍ່ວ່າຊິເວົ້າຫຼາຍເດ້ວ່າ ເອົາແມ່ເຈົ້ານະ ຊິໄດ້ ເອົາແມ່ເຈົ້ານະ ບອກຫົວໜ້າ ບອກຫົວໜ້າ ຂ້ອຍບໍ່ເອົາ ເຈົ້າເອົາແມ່ ບອກຫົວໜ້າເອົາອີກ. ອັນນີ້ນະ ຂ້ອຍຄິງຊ່ຳນີ້ນະກະຊື້ອັນ 13 ນ້ອຍຫັ້ນໄດ້ ໄດ້ ຄຸຍຸ ໄດ້ ຄຸຍຸ ຄຸຍຸ FM ຄືຄຸຍຸ ໂອ້ ແມ່ນຫຍັງ ວິທະຍຸ ວິທະຍຸ FM 3 ລ້ານກວ່າ 3 ລ້ານ 3 ລ້ານ ໜຶ່ງແພງ ໜຶ່ງບໍ່ແພງ ໄປເອົາຢູ່ບ່ອນເກົ່າ ໄປອັນ ໄປນຳລູກ ໄປນຳລູກ ລູກກິນລົງເຟສເອົາເລີຍ ໜ້າ ໂອ້ໂທ ກວ້າງໄກຂະໜາດ ປ້າ ບໍ່ທຳມະດາ ຮູ້ໂລກໂຊຊຽວແລ້ວນີ້ ບໍ່ຕ້ອງເລື່ອງ ແມ່ນຢູ່ນີ້ ມວຍ ປ້າ ໂຫດຂະໜາດ ບ່າວຄູນເອົາບໍ່ 50 ກັບວ່າ 20,000 ເບິ່ງ ບໍ່ໄດ້ສົນໃຈເລີຍ ຂາຍບໍ່ພໍ ດຽວນີ້ໄດ້ຂາຍພໍແລ້ວເນາະ ເປັນຕາເອົາແທ້ເນາະ ມີເບີແສນແລ້ວເນາະ ພີ່ນ້ອງເອີຍ ປ້າ ໜ້າບູດອຶ້ງມຶງເລີຍພີ່ນ້ອງເອີຍ ໄດ້ໄຮໄລບັກດີໆ ພີ່ນ້ອງເອີຍ. ເອົາ ດີໃຈລະຕິບັດນີ້ ຖືວ່າບັດນີ້ອັນລູກເຂີຍນີ້ເອົາເງິນໃຫ້ລະເດ້ ຄ່າດອງເດີ ເປັນຜົວເປັນເມຍແລ້ວບໍ່ ຖືວ່າເປັນຜົວເປັນເມຍກັນລະເດ້ບັດນີ້ ເອົາເງິນໃຫ້ອີ່ພໍ່ອີ່ແມ່ຮຽບຮ້ອຍເດີ ບໍ່ໃຫ້ທວງເດ້ ຍາມໃດ ເຮົາຢາກໄດ້ເງິນຄ່າດອງ ບໍ່ໃຫ້ເວົ້າຄືເກົ່າເດີ ໄດ້ແລ້ວເນາະບັດນີ້ເນາະ ໄດ້ຖ່າຍວິດີໂອບັນທຶກຫຼັກຖານໄດ້ ຄັນວ່າ ໂອ້ ຍັງມາເວົ້ານີ້ ເອົາວິດີໂອໂຕນີ້ມາເບິ່ງ ໂອ້ ເຂົາເຫັນແລ້ວ ໂອ້ ບໍ່ດີ ພໍ່ເຖົ້ານີ້ຢາກໄດ້ຕະຫຼອດແນ່ ຖືວ່າບໍ່ມີແລ້ວເນາະບັດນີ້ເນາະ. ແນວນີ້ເດ້ພີ່ນ້ອງເອີຍ ມັນຕ້ອງໃຫ້ມັນເດັດຂາດ ເອົາ ອັນນີ້ລາວ ອັນນີ້ພວກນ້ອງຫັ້ນກະເອົາໄວ້ໃສ່ຜ້າຂວັນຫັ້ນ ອັນນີ້ນະ ດອກໄມ້ນະ ໂອ້ ສອງສາມມື້ເຮົາຈຶ່ງຄ່ອຍເລີກ ອັນນີ້ນະ ຜ້າຂວັນ ວ່າບໍ່ໄດ້ເດ້ ໃຫ້ຍາດຕິພີ່ນ້ອງຈົນເບິດເລີຍເນາະ ແມ່ນ ເຂົາເຈົ້າຈົ່ງໄວ້ໃຫ້ ເທົ່າໃດເກາະ 300,000 400,000 400,000 ແລ້ວກໍມາລົບອອກອັນ ເຫຼືອສາມ 300,000 ໜ້ອຍ ແມ່ນແຫຼະ ໂອ້ ລົດມາເອົາລັງເບຍລະ ເອົາ ບໍ່ແມ່ນ ລົດອັນມື້ວານ ລົດໃຫ້ເຮົາເນາະ ມາແຕ່ບ້ານພຸ້ນບໍ່ຫະ ໂອ້ຍ ກະເປົາເຄື່ອງເຮົາມາກໍຍັງໄຄ ເນາະ ລຸ້ນ ລືມໂທບອກອີ່ພໍ່ ບໍ່ຮູ້ບອກ ເນາະ ນີ້ເຂົາຮູ້ ເຂົາອາຍສອງມື້ແລ້ວບໍ່ໄດ້ອາບນ້ຳພີ່ນ້ອງເອີຍ ນັ້ນນະເນາະ ເລີກລາກັນບັດນີ້ ໄປ ປະຕ່າງຄົນກັນແດ່ ຕໍ່ໄປລະພາກອະນາໄມເດີ ອະນາໄມກວດເປັນກອງເດີເນາະ ຝາກອັນເຄີຍໃໝ່ແຫຼະ ງານເຮົາເດ້ເນາະ ຈົບໄປແລ້ວ ແຕ່ກະການອະນາໄມຕ້ອງມາບັດນີ້ ຖືວ່າບໍ່ມີຫຍັງກັນແລ້ວພີ່ນ້ອງເອີຍເນາະ ຖືວ່າຈົບເສັ້ນພາລະກິດ ມອບເງິນຄ່າດອງເຮົາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ຈັ່ງໃດ ເອົາ ກິນເຂົ້າແລ້ວເນີ ເດີ ປ່ຽນເອົາລົດບັດນີ້ ລືມບອກເອົາກະເປົາເຄື່ອງມາໃຫ້ນຳ ຢູ່ນະ ເກືອບບໍ່ນຳຢູ່ນະ ສະເພາະເລີຍຊອກ ໃສ່ຫຼັງລົດໄວ້ກ່ອນ ຊອກບໍ່ເຫັນ ເກືອບນະເມົາເນາະ ແມ່ນແຫຼະ ລືມຮອດເມຍ ເມຍຂຶ້ນລົດຄັນໃດບໍ່ຮູ້ເລີຍວ່ານີ້ນະ ປ້າ ອັນຕະລາຍຂະໜາດເລີຍ ນັ້ນນະເນາະ ຂອບຄຸນເນາະ ສູ້ໆເດີນ້ອງເດີ ອະນາໄມ ບັດນີ້ພາຍໃນໜຶ່ງມື້ສອງມື້ເຮົາຈະເປັນຫຍັງ ອະນາໄມຕາມນີ້ນະ ຖືວ່າຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ ໂອ້ ອັນນັ້ນມີແກັດອັນ ແກັດເຄື່ອງ ໄປເປີດເບິ່ງເອີຍ ໂອ້ຍ ປະໂທ ໄປເບິ່ງດູ ຕຸກກະຕາຍ່າງເລີຍນະ ວ້າ ຈັ່ງຊັ້ນແຫຼະພີ່ນ້ອງເນາະ ປິດທ້າຍດ້ວຍຄວາມສຸກ ຄວາມສະໜັ່ນກັນພີ່ນ້ອງເອີຍ.